ເຄ ມື້ນີ້ຊິມາແນະນຳວິທີເຮັດກັນກະແທກ ຫຼືວ່າກັນຊົນທາງໜ້າເນາະ. ສຳລັບລົດຕ່ຳໆແບບນີ້ ມັນຈະຊົນກັບໝາກຫີນ ຫຼືວ່າສິ່ງຂອງຕ່າງໆ ເວລາເຮົາໄປທາງຍາກ ກັນຊົນເຮົາຈະແຕກເນາະ. ໂຕນີ້ກະສີ່ໂຄະໝົດ ແຕ່ວ່າກັນຊົນກະແຕກເລັກນ້ອຍ ແຕ່ບໍ່ທັນໄດ້ແຕກຫຼາຍ. ເຮົາກໍເລີຍວ່າມາເຮັດກັນກະແທກໃສ່ເນາະ ກໍຄືອຸປະກອນກໍມີແຕ່ກາວຮ້ອນ ແລ້ວກະໂຟມນຸ້ມ ຫຼືວ່າຢາງທີ່ມັນເປັນນຸ້ມໆ ເຮົາກໍມາຕັດ ແທກແລ້ວກໍຕັດ ແລ້ວກໍເອົາກາວໃສ່ເລີຍເນາະ. ໂຕນີ້ຕິດແລ້ວ ແລ້ວເຮົາກໍເອົາສະຕິກເກີມາຕິດທັບເນາະ ເພື່ອຄວາມສວຍງາມ. ໂຕນີ້ແມ່ນເອົາໄວ້ເຮັດສຸກເສີນສຳລັບກັນກະແທກເນາະ. ເວລາມັນຊົນຫຍັງມັນກະໄດ້ຜົນ ເພາະວ່າມັນຈະເຮັດໃຫ້ກັນຊົນເຮົາບໍ່ແຕກເນາະ. ຖ້າວ່າເຮົາບໍ່ມີໂຕຢາງກັນກະແທກໂຕນີ້ ເວລາໄປຕຳໝາກຫີນອີ່ຫຍັງຕ່າງໆ ກັນຊົນເຮົາຈະແຕກ ແລ້ວເຮົາຈະໄດ້ປ່ຽນກັນຊົນໃໝ່ ມັນອາດຈະແພງກວ່າ. ແຕ່ຖ້າໂຕນີ້ເຮົາກໍມີແຕ່ ຖ້າເຮົາຢາກຖອດອອກ ກໍມີແຕ່ແກະອອກ ແລ້ວກໍໄປເຮັດສີໃໝ່ ແລ້ວກໍແລ້ວເນາະ. ກໍຈະສາມາດຫຼຸດເງິນໄປໄດ້ຫຼາຍເຕີບ ດີກວ່າເຮົາໄປປ່ຽນກັນຊົນໃໝ່ເນາະ. ຖ້າວ່າເຮົາຕັ້ງໃຈເຮັດໃຫ້ມັນງາມ ມັນກະເປັນຕາເບິ່ງຢູ່ເນາະ. ໂຕນີ້ກະຝາກໄວ້ ສຳລັບຜູ້ໃດທີ່ຢາກທົດລອງເຮັດກະສາມາດເຮັດໄດ້ເດີ.